ຕົວນີ້ດ່າງທີສອງ ຕົວມັນຖືກຫຼາຍໆ ບາງຢ່າງນີ້ກໍຖືກຫຼາຍອີກຄືກັນເນາະທຸກຄົນ ຕົວນີ້. ແຊບເນາະ ຕົວນີ້ເນາະ. ໃຜວ່າແຈ່ວບໍ່ມີ ໃຜວ່າບໍ່ມີແຈ່ວ. ສະບາຍດີ ສະບາຍດີ ພົບພໍ້ກັບສາວດາຄືເກົ່າຕອນເຊົ້າມື້ນີ້ທຸກຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງພູລະດາສາວລາວຄືເກົ່າ. ຕື່ນເຊົ້າມານີ້ກໍໜາວເຢັນແຮງອີ່ຫຼີມື້ນີ້ທຸກຄົນ. ເປັນມື້ທີສາມແລ້ວທີ່ຢູ່ປ່າເນາະ. ສາວດາກໍຊິມາໜຶ້ງເຂົ້າ ໜຶ້ງເຂົ້າ ໜຶ້ງນ້ຳໄວ້ ແລ້ວກໍຊິອອກໄປເອົາມອງກັບພໍ່ເນາະທຸກຄົນ. ສຽງນ້ຳໄຫຼຕອນເຊົ້າ ບັນຍາກາດ ນັ່ງກິນກາເຟຢູ່. ກ່ອນຊິໄປໃສ ສາວດາກໍຕ້ອງໄດ້ໜຶ້ງເຂົ້າໄວ້ກ່ອນເນາະຕອນເຊົ້າ ເພາະວ່າກັບມາເຮົາກໍຈະໄດ້ເຮັດກິນ ກິນເຂົ້າເນາະ. ສາວດາໜຶ້ງເຂົ້າໄວ້ແລ້ວລຽບຮ້ອຍ ໄປຢາມມອງບາດນີ້ທຸກຄົນ ຕອນເຊົ້າ. ໄປເບິ່ງນຳກັນຊິຖືກໜ້ອຍຖືກຫຼາຍມື້ນີ້ເນາະ. ໄປກັບພໍ່ສອງຄົນຄືເກົ່າມື້ນີ້. ວ່າຊິພາຍເຮືອໃຫ້ລາວວານນີ້ ພາຍໄປຂ້າງດຽວ ນ້ຳກໍເຂົ້າເຮືອກໍຖືກເຊົ້າມື້ນີ້. ນີ້ທຸກຄົນ ບັນຍາກາດເຊົ້າໆ ນ້ຳກໍເປັນອາຍຂຶ້ນເລີຍນະ ແຕ່ວ່ານ້ຳຫັ້ນເຢັນໃດ໋. ເຮົາບາຍເບິ່ງນີ້ ໂອ້ ອຸ່ນເນາະ ມັນອຸ່ນແນວນີ້ ມັນກໍອາບໄດ້. ພໍ່ເປັນຄົນກູ້ນະ ທາງໜ້າ ສີ່ຕົວແລ້ວ. ນີ້ ບັກເສືອລາຍນີ້ພີ່ນ້ອງ ນີ້ ເຫັນບໍ່ ຕິດກັບດັກແຫຼະ ບໍ່ມີຫຼຸດບັດນີ້. ເສືອລາຍໃຫຍ່ທຸກຄົນ ນີ້ ນີ້ ໝານຢູ່ເນາະ ດ່າງນີ້ເນາະ ນີ້ ບໍ່ຖືກປານໃດ ນີ້ນະທຸກຄົນ ມັນກໍຖືກຢູ່ເນາະ. ນີ້ຕົວ ໂອ້ ຖອຍແດ່ຕິ. ຖອຍບໍ່? ຖືກຫຼາຍເຕີບເລີຍຕົວນີ້ນະ. ຕົວນີ້ຖືກຫຼາຍກວ່າໝູ່ພີ່ນ້ອງເອີຍ. ໂອ້ ມີແຕ່ປາເລີຍນະ ນີ້ ມ່ວນອີ່ຫຼີຢາມຕົວນີ້. ໂອ້ ເຕັມມອງເລີຍ. ເອົ້າ ຖືກຫຼາຍແຮງເນາະ. ໂອ້ຍ ປາໂທ້ ມີແຕ່ປາເລີຍພີ່ນ້ອງພຸ້ນ. ອໍ ເອົ້າ ຄົນ ຕົວນີ້ດ່າງທີສອງ ຕົວມັນຖືກຫຼາຍໆ ບາງຢ່າງນີ້ກໍຖືກຫຼາຍອີກຄືກັນເນາະທຸກຄົນ ຕົວນີ້ ນີ້ນະ. ມີໂຕໃຫຍ່ເນາະ ໂອ້ ເຍິ້ມມອງເລີຍນະ. ບັນຍາກາດຕອນແດດອອກທຸກຄົນເອີຍ ສອງເຖົ້າທັງສອງສ່ຽວລາວ ເຮົານັ່ງຢູ່ກາງ ຊິເອົາອັນສຸດທ້າຍແລ້ວ ສາວດາຊິຂຶ້ນເມືອແລ້ວທຸກຄົນ ໄປປົດປາບັດນີ້ເນາະ ໄດ້ຫຼາຍຢູ່ເນາະ. ກຳລັງເອົາປາຂຶ້ນນະທຸກຄົນ ຢາມແລ້ວລຽບຮ້ອຍ ບ່າວຕ້ອມກັບແມ່ທັບກຸ້ງມາລັດເອົາ ໃຫ້ເຂົາເຈົ້າແບກ ບ່າວຕ້ອມກັບອ້າຍແສງ. ໂອ້ ເອົາ ຮອດບ່ອນຄົວແລ້ວບັດນີ້ພີ່ນ້ອງເອີຍ ມາຮອດທັບແລ້ວ ທີມງານຊ່ອຍປົດ ເອົາປາປຽກຢ່າງດຽວເລີຍລອບນີ້ເນາະ. ສາວດາຈະມາຄົວປາເນາະ ປາຮະ ຄວນ ຄັນວ່າບໍ່ຄວນ ຫຼາຍໆຄົນຫັ້ນ ເປັນບໍ່ລະຫະ? ໂອ້ ເບິ່ງເນາະເຈົ້າ. ໂອ້ຍ ກູຈາເຊດເນາະ ມີແຕ່ກໍ່ຫ້າວອີສັງ. ພີ່ນ້ອງ ຊິມາເຮັດສົ້ມຈີ່ປາຕໍ່ເນາະ. ຫຼັງຈາກທີ່ຄົວແລ້ວກໍຊິມາພັກຈີ່ປາ ສົ້ມຈີ່ປາ ພັກໂຕມັນໃສ່ນ້ຳເລີຍ. ເຮັດສົ້ມຈີ່ປາ. ຜັກສົ້ມຈີ່ປາ. ເອົາປາມາເດ້ຈ້າ. ສົ້ມຈີ່ປາທີ່ໂຊດາພາກເຮັດແລ້ວເປັນທີ່ຮຽບຮ້ອຍທຸກຄົນ ແດງໆ ທີ່ເຫຼືອກໍປະໃຫ້ບ່າວຮຽງມາປຸງເນາະ. ນີ້ ຮຽບຮ້ອຍທຸກຄົນ. ຫຼັງຈາກທີ່ໂຊດາຄົວປາເຮັດສົ້ມຈີ່ປາແລ້ວກໍມາຕໍ່ນີ້ເລີຍທຸກຄົນ ຂົ້ວຂະໝອງໝູທີ່ໄດ້ໝານເມື່ອຄືນນີ້ເນາະ. ຂົ້ວຂະໝອງໝູນະ ໂຕຕາກຄືນນີ້ກະແຫ້ງແລ້ວເດ້ເນາະ ຜູ້ແຫ້ງໄວເນາະ ຊີ້ນໝູນີ້ເນາະ ແຫ້ງໄວອີ່ຫຼີເນາະ ຜູ້ ນີ້ ໂຕໝານຄືນນີ້ແຫ້ງແລ້ວເດ້ທຸກຄົນ ສຸມໄຟໃສ່ເບິດຄືນເນາະ. ນີ້ ຊີ້ນຫຼອດ ໂຕນີ້ຈະເປັນປານີ້ກະ ມື້ຄືນນີ້ຄືກັນ ພວກບ່າວຮຽງຄົວຄືນນີ້ ໂຕຕາກໃໝ່ໂຕນີ້ ອັນນັ້ນເຂົາແມ່ນບໍ່ລະ ມັນ ເທິງປາ ເທິງປາ ເທິງໝູນະ ຈະແມ່ນໝານມາລອບນີ້ທຸກຄົນເອີຍ ຜູ້ ເຕັມຫິ້ງ ມີແຕ່ຊີ້ນໝູນະ ຊີ້ນໝູປາ ແລ້ວກະ ນັ່ງຈິບກາເຟກ່ອນຈັກໜ່ອຍ. ມາ ລອບທີສອງນີ້ ພໍ່ໃຫຍ່ເຖົ້າມາແລ້ວ ຈັດໜັກແລ້ວ ຈັດໜັກອີ່ຫຼີໂຕນີ້ ປູມເລີຍເນາະ ປູມເລີຍ ລອບສອງນະນີ້ ພີ່ນ້ອງເອົາມາຄົວອີກນີ້ ໄປ ຄັກເນາະ ໂທ້ ໂຕນີ້ແຮງໃຫຍ່ ປາບູໃຫຍ່ທຸກຄົນ ຜູ້ ໃຫຍ່ອີ່ຫຼີ ເຈົ້າຮູ້ວ່າປາບູຫຍັງ? ບໍ່ຈັກແລ້ວ ປາບູຄັງ ໂອ້ ໂອ້ ຄວາມໃຫຍ່ຈົນມອງຊິຂາດ ດອກໜຶ່ງກັບ 10 ເຊັນ ປ້າບໍ່ ຫຼືວ່າສອກເຈົ້າຂອງ? ສອກ ປ້າບໍ່? ປ້າ ກິນນະທຸກຄົນ ນີ້ປາຫຼາດປາເສືອ ໂຕບັກໃຫຍ່ເລີຍນະ ຈະເອົາໄປເຮັດເມນູປີ້ງມື້ນີ້ເນາະ ພໍ່ເຖົ້າຢາມມາໃໝ່ ໂອ້ ມັນກໍຖືກ ປີ້ງໄດ້ມື້ນີ້ຄົນເອີຍ ນີ້ ເກືອເຂັ້ມເດີ ອີຫຍັງ ເກືອເຂັ້ມ ໃສ່ແລ້ວ ເມນູປີ້ງປາໂຕໃຫຍ່ໆ ຈັກໂຕລະ? ສອງໂຕເທົ່ານັ້ນຫວາ? ປາເສືອ ປາເສືອ ຍ່າງປາ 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 ປີ້ງປາເສືອທຸກຄົນເດີ ປາຫຼາດສົດໆເລີຍເນາະ ໄດ້ມາໃໝ່ໆ ພໍໄດ້ມາ. ພີ່ນ້ອງ ສຸກພ້ອມກິນແລ້ວ ເຫຼືອງແຕ້ມເປັນຕາແຊບອີ່ຫຼີເນາະ ປີ້ງປາຫຼາດນີ້ ໂອ້ ມາໂທ້ ມາເດີກິນນຳກັນທຸກຄົນເອີຍ ກຳລັງຊິໄດ້ກິນເຂົ້າເນາະ. ໂອ້ ຫອມອີ່ຫຼີເນາະ ບ່າວຕ້ອມ ບ່າວຕ້ອມຕົ້ມເຄື່ອງໃນໝູ ຂົ້ວຂະໝອງໝູ ແລ້ວກໍສະລາປີ້ງປາອີກເນາະນີ້ ມື້ນີ້ອາຫານ ມາເດີ ມາເດີ ມາເດີ. ບໍ່ເຫັນເຂົ້າ ບໍ່ໄດ້ມາເຂົ້າ ມາ ມາ ເຮັດກິນປີ້ງປູປີ້ງປາແລ້ວຮຽບຮ້ອຍໃຊ່ແຫຼະ ກິນເຂົ້ານຳກັນພີ່ນ້ອງ ເຂົ້ານຳກັນພີ່ນ້ອງ ມາເດີ ມາເດີ. ອົານ້ຳຕາມານຳ. ໝູປົບເບິດ ເພິ່ນລອຍອັນນັ້ນເດ້ ເອົາແມງດາ ເອົາປີກໄມ້ ແລ້ວກໍເອົາມືກັບຕີນກວາກ. ເສຍຂີ້ແລ້ວລຽບຮ້ອຍນີ້ ພໍ່ລາວກໍຊິເອືອບເກືອ ເອົາໃສ່ແບບດິບເລີຍເນາະນີ້ ບໍ່ໄດ້ຕາກໂຕນີ້ເນາະ ຊິເຮັດປາສົ້ມເລີຍເນາະທຸກຄົນນີ້. ຕຽມເອົາເກືອໃສ່ ປາເຄັມ ພໍດີສອງຖາງ ໂອ້ຍ ຖອກໃສ່ກັນບໍ່ບັດນີ້? ເອົາ ປາເຄັມ ປາເຄັມ ເອົາປາໃສ່ກະທ້ອທຸກຄົນ ປາເອືອບເນາະ ກິນເຂົ້າອີ່ມແລ້ວກໍມາເຮັດ ເອົາປາເອືອບໃສ່ກະທ້ອ. ປາປູ ແມ່ຢາ ແລະຢາບຳລຸງ ປາບູໂຕໃຫຍ່ໆ ປາບູໂຕໃຫຍ່ເລີຍນະທຸກຄົນ ເອົາໃສ່ເອືອບເລີຍນະ. ນີ້ ໂຊດາໃສ່ກະທ້ອແລ້ວລຽບຮ້ອຍນະທຸກຄົນ ຈະເກັບເລີຍນີ້ ລຽບຮ້ອຍ ທາງໜ້າພໍ່ລາວກໍຊາວອີກໃນຖັງ ນີ້ໂຊດາຊິເກັບເລີຍ. ແຊບເນາະໂຕນີ້ເນາະ. ໃຜວ່າແຈ່ວບໍ່ມີ? ໃຜວ່າບໍ່ມີແຈ່ວ? ຂີ້ປາສູດບ່າວຮຽງ ສູດບ່າວຮຽງ ສົ້ມຂີ້ປາ. ເກັບຊີ້ນເກັບໜັງໃສ່ກະຕ່າ ຊິຍ້າຍທີ່ພັກແລ້ວບໍ່ນີ້? ຊິຍ້າຍທີ່ພັກແລ້ວທຸກຄົນ ຊິຂົນຂຶ້ນໄປລົດໄຖບັດນີ້ເນາະ. ຊິຂົນແນວກິນແນວຢາກຂຶ້ນແຕ່ເຊໄປໄວ້ລົດໄຖແລ້ວບັດນີ້ເນາະ. ນີ້ ມັນໄດ້ຫຼາຍເນາະ. ແລບໃສ່ລະ ໂອ້ ຊິຕຽມເອົາຂຶ້ນເທິງແລ້ວເນາະ. ໂອ້ ອັນນີ້ຈະເປັນໂຕໃຫຍ່ເດ້ ແຫ້ງແລ້ວລຽບຮ້ອຍຄົນ. ນີ້ ຊີ້ນໝູປ່າໂຕນີ້. ຊິຍ້າຍທັບຍ້າຍທີ່ລະມື້ນີ້. ໂອ້ຍ ເຮັດຈັ່ງໃດອັນນີ້ປ້າ? ແບບໄທເໜືອ. ຮະ? ເຮັດແບບໄທເໜືອ. ໂອ້ຍ ນີ້ບໍ່? ແມ່ທັບກຸ້ງກໍໄດ້ຫາບສົ້ມຂີ້ປາເນາະ. ຕຽມຊິຂຶ້ນເທິງແລ້ວທຸກຄົນ ຂົນເຄື່ອງໄປໃສ່ລົດໄຖຢູ່ເທິງເຊພຸ້ນ ແບກໜຶ່ງພຸ້ນ. ໄປ ໂອ້ ຊິປີນພູຄືນນີ້ກໍໄດ້ໄກ່ສອງໂຕ ພີ່ນ້ອງເບິ່ງແດ່ນີ້. ບໍ່ໄດ້ເປັນພານຫຍັງນຳໝູ່ ເປັນພານໄກ່ແດ່ນີ້. ນີ້ ຫິ້ວໄກ່ຂຶ້ນສອງໂຕ ຊິຂຶ້ນພັກພູນີ້ພີ່ນ້ອງ. ໂອ້ຍ ໄປພໍ່ໃຫຍ່ໄປ. ພໍ່ໃຫຍ່ລາວກໍເມື່ອຍ ເມື່ອຍແຮງບໍ່ພໍ່ໃຫຍ່? ໄຫວ ບໍ່ໄຫວແລ້ວ. ໂອ້ຍ ນັ່ງພັກຜ່ອນ. ໄປ ໄປ ໄປຕໍ່ ໄປ ໄປຕໍ່. ໂອ້ຍ ເຮັດຈັ່ງໃດບາດນີ້ ລີດສຽກອອກ. ເຮັດຈັ່ງໃດໂຕ ເຮັດ ໜ້າໜັກຫຼັງ. ໂອ້ ໄປ ລ່າສຸດນອນແຜ່ກາງທາງເລີຍພີ່ນ້ອງ ຂຶ້ນແຕ່ພູບໍ່ທັນຮອດ ປີນພັກພູຫາກໍໄດ້ສາມພັກທຸກຄົນເອີຍ ບໍ່ທັນຮອດລົດຊ້ຳ ເມື່ອຍແຮງ. ໂອ້ ມາເກີບເຜົາ ເມື່ອຍ ເມື່ອຍ ເມື່ອຍ. ທີມງານນັກລ່າມາເຝົ້າແລ້ວ ຍັງພວກບ່າວຮຽງກັບພໍ່ບໍ່ທັນຂຶ້ນຮອດ ຊາວດານະ ຊາວດາຂຶ້ນມາຮອດນີ້ນອນກ່ອນແຫຼະ ນອນກາງທາງເລີຍ ເມື່ອຍທຸກຄົນເອີຍ. ເກີບນີ້ຮອດກ່ອນໝູ່ນີ້ບໍ່ເກີບ. ຫື ນີ້ ຂົນປາຂຶ້ນມາຮອດລົດໄຖລຽບຮ້ອຍ ຂຶ້ນຮອດຫຼັງພູແລ້ວທຸກຄົນ. ໂອ້ ມີແຕ່ອາຫານການກິນ ອັນນີ້ກໍຈະເປັນຊີ້ນໝູນະໃນສອບນີ້ ຮະ ເກືອບບໍ່ລອດຊະດາ. ໂອ້ ຕາຍ ຕາຍ ຕາຍ. ຮອດລະ ຮອດຫຼັງພູແລ້ວທຸກຄົນເອີຍ ຂົນເຄື່ອງຂຶ້ນມາເນາະ. ໂອ້ຍ ບໍ່ພໍ 1,000 ຫຼຽນ ເຕັມລົດເລີຍອາຫານນີ້ ຫຼາຍ. ຈັດເຄື່ອງບາດນີ້. ສຳລັບຄລິບວິດີໂອນີ້ກະຊາວດາຊິຈົບພຽງສ່ຳນີ້ກ່ອນເນາະ ພໍ້ກັບຊາວດາໃໝ່ຄລິບວິດີໂອໜ້າເດີທຸກຄົນ ຕິດຕາມຊົມຕໍ່ໄປວ່າຊິເປັນຈັ່ງໃດຢູ່ໃນປ່າເນາະ. ຮະ.